ກະກຽມຊິເຮັດຄອກເຫັດ ຫຼືວ່າໂຮງເຮືອນເຫັດກໍວ່າໄດ້, ເວົ້າພາສາບ້ານໆ ກໍຈະແມ່ນຕູບເຫັດ. ຕູບເຫັດກໍຈະບໍ່ເຮັດໃສ່ໆດອກພີ່ນ້ອງ, ກໍເກາະເສີມໃສ່ເຮືອນແນວນີ້. ເຮັດແນວໃດໄດ້ກໍເຮັດໄປສ່ຳນັ້ນເລີຍພີ່ນ້ອງ, ຫົວຄິດປັນຍາເຮົາມີສ່ຳໃດກໍເຮັດໄປສ່ຳນັ້ນ. ຕອກທາງນອກກໍຕອກທາງໃນ, ຕອກທາງໃນແລ້ວກໍຕອກທາງນອກ, ແລ່ນໄປແລ່ນມາ ແລ່ນມາແລ່ນໄປ ປານຜີບ້າ ແຕ່ວ່າບໍ່ແມ່ນຜີບ້າ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ, ມື້ນີ້ຍາຍວິໄລມັກມ່ວນ ຊິພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງຍາຍວິໄລມັກມ່ວນ ຕົວຈິງຕົວເປັນໆຕອນນີ້. ອັນນີ້ແມ່ນເພິ່ນກະກຽມຊິເຮັດຄອກເຫັດ ຫຼືວ່າໂຮງເຮືອນເຫັດກໍວ່າໄດ້, ເວົ້າພາສາບ້ານໆ ກໍຈະແມ່ນຕູບເຫັດ. ຕູບເຫັດກໍຈະບໍ່ເຮັດໃສ່ໆດອກພີ່ນ້ອງ, ກໍເກາະເສີມໃສ່ເຮືອນແນວນີ້ແຫຼະ. ເຮືອນຍາຍວິໄລກໍ ໂອ້ຍ ກໍພໍປານນີ້ແຫຼະ, ກໍບໍ່ນ້ອຍບໍ່ໃຫຍ່ ກໍພໍຫຼົບແດດຫຼົບຝົນເນາະພີ່ນ້ອງ. ແລ້ວກໍທາງເໜືອ ທາງທິດຕາເວັນຕົກນີ້ກໍຈະເອົາຄອກເຫັດມາເສີມໃສ່ ມາຕໍ່ໃສ່ ກະຈ້າງຊ່າງຫາຊ່າງເພິ່ນມາເຮັດແລ້ວລຽບຮ້ອຍ ພໍປະມານນີ້ແລ້ວກະ ບັດນີ້ກະໂຕເຈົ້າຂອງເອງເດ້ ບໍລິການເອງ ເຮັດເອງທຸກຢ່າງເດ້ບັດນີ້. ອັນນີ້ກະເພິ່ນຈະເຮັດແບບທີ່ວ່າ ເອົາເບົ້າເຫັດມາໃສ່ຄອກນີ້ ຈະເຮັດແບບເປັນຊັ້ນວາງຂອງ ເຮັດຄືເພິ່ນວາງຂອງ ວາງເຄື່ອງ ວາງຂອງ ຂາຍເຄື່ອງເລີຍເນາະ. ກ່ອນອື່ນກະຊິເຮັດແນວນີ້ນີ້ກ່ອນນະ ເອົາໄມ້ໂຄນໂຄໂລເປັນບັ້ນນີ້ມາຮຽງກັນແນວນີ້ ແລ້ວກະເອົາໄມ້ 5 ຄູນ 10 ໄມ້ຫຼ່ຽມນີ້ມາຢອງມາກ້າຍກັນ ຕາມພູມປັນຍາຂອງຂ້ອຍນີ້ແຫຼະພີ່ນ້ອງເອີຍ. ເຮັດໄປ ຜູ້ຍິງເດ້ເນາະ ເຮັດແນວໃດໄດ້ກໍເຮັດໄປ, ຄັນແນວເຮັດບໍ່ໄດ້ເຮົາກໍບໍ່ເຮັດເດ້ເນາະ. ຄັນເຮັດບໍ່ໄດ້ ຄັນວ່າຈຳເປັນແທ້ໆ ກໍຕ້ອງວ່າຫາພີ່ຫານ້ອງ ຫາໄທບ້ານໄທເມືອງ ຈ້າງວານເພິ່ນເນາະ ມາເຮັດຊ່ອຍຈັ່ງຊີ້ນະ. ຄັນວ່າວຽກສ່ຳນີ້ແທ້ ຂ້ອຍກໍ ໂອ້ຍ ເຮັດໄດ້ສະບາຍແນວນີ້ນະ. ເອົາໄມ້ມາໃສ່ມາຢອງໃສ່ແນວນີ້ ແລ້ວກໍເອົາຖົງຢາງມາປົກໂຄນໂຄໂລ ຫຼືວ່າບັ້ນໄມ້ ທ່ອນໄມ້ສັ້ນໆຫັ້ນເນາະ. ເອົາຖົງຢາງຫັ້ນມາປົກມາຄຸມແລ້ວເອົາໄມ້ຢອງໃສ່ ເພື່ອວ່າບໍ່ໃຫ້ປວກນັ້ນຂຶ້ນໄປກິນເບົ້າເຫັດ ຫຼືວ່າກັດກ້ອນເຫັດເຮົາຈັ່ງຊີ້ນະພີ່ນ້ອງ. ເອົາໃສ່ແນວນັ້ນລຽບຮ້ອຍແລ້ວກະຈະມາກົ້ນສອງສົ້ນບັດນີ້. ກົ້ນຫົວສົ້ນມັນນີ້ຈະເອົາໄມ້ມາຝັງ ໄມ້ນີ້ເອີ້ນວ່າໄມ້ເສົາຊະເນາະ, ຄັນວ່າໄມ້ເສົາກໍບໍ່ແມ່ນ ໄມ້ຫຼັກຊະ, ໄມ້ຫຼັກມາຝັງໃສ່ ຕອກໃສ່ ຕິດໃສ່ທັງສອງສົ້ນສອງດ້ານ ໄມ້ 5 ຄູນ 10 ສອງເຫຼັ້ມ ໄມ້ຫຼ່ຽມນະເນາະ. ແລ້ວກະເອົາໄມ້ເສົາມາເຮັດເສົາເຮັດຫຼັກຫັ້ນ ທາງລະສອງອັນ ສົ້ນລະສອງອັນ ກົ້ນໆໆ ແລ້ວກໍເອົາເສົາລົງໃສ່ ແລ້ວກໍເອົາສຽມແດກໆໆໆ ແນວນີ້ແຫຼະ. ເຮັດຜູ້ດຽວເດ້ ບາງເທື່ອກໍເມື່ອຍແດ່ ບາງເທື່ອກໍຄ້ານເຮັດກໍເຊົາໄປເດ້ພີ່ນ້ອງ. ເອົາແຕ່ຊຸ່ງວ່າເດີ ຍາຍວິໄລມັກມ່ວນຕອນນີ້ກໍໄດ້. ຄັນວ່າບໍ່ເຮັດກໍບໍ່ໄດ້ກິນເດ້. ອາຊີບນີ້ມັນກໍບໍ່ທຸກບໍ່ຍາກ ແລ້ວກໍບໍ່ເມື່ອຍ ແລ້ວກໍບໍ່ເຫຼືອບ່າກວ່າແຮງໄປໃສດອກພີ່ນ້ອງ. ກໍເຮັດໄປພໍເຮັດໄດ້ ພໍສ້າງໄດ້ ເພາະວ່າເຮັດຜູ້ດຽວນີ້ ບາງອັນຂ້ອຍເຮັດໄດ້ເດ້ ກໍບໍ່ແມ່ນຍ້ອງເຈົ້າຂອງດອກວ່າ. ຄັນອັນໃດເຮັດໄດ້ກໍເຮັດໄປເນາະ, ຄັນອັນໃດເຮັດບໍ່ໄດ້ກໍຈ້າງກະວານເພິ່ນ ຄືວ່າເວົ້າຄວາມເກົ່າຊ້ຳໆເດີມໆແຫຼະພີ່ນ້ອງ. ຕອກເຫຼັກສົ້ນນັ້ນ ແລ້ວກໍຕອກເຫຼັກສົ້ນນີ້ ແລ້ວກໍກົ້ນເສົາສົ້ນນັ້ນ ກົ້ນເສົາສົ້ນນີ້ ກົ້ນອັນເສົາຫຼັກນະພີ່ນ້ອງ. ກົ້ນເສົາໃສ່ສົ້ນມັນ ແລ້ວກໍຕອກຕິດດີດັກຄັກແນ່ ເພື່ອວ່າຊິເອົາກ້ອນເຫັດມາໃສ່. ຄັນວ່າເອົາອັນເສົາໃສ່ແບບນີ້ ແລ້ວເອົາກ້ອນເຫັດມາລອງເບິ່ງໂລດ ໂອ້ຍ ມັນບໍ່ພໍດີເທື່ອວ່າຊັ້ນ. ຄັນວ່າມັນບໍ່ພໍດີເທື່ອກະແປງໃໝ່ ເອົາອັນໄມ້ເສົາຫຼັກຫັ້ນມາຄ້ຳໃສ່ໃໝ່ ວ່າມັນບໍ່ເຕັມດີເທື່ອຊີ້ນະ. ຄັນວ່າໃສ່ນີ້ ຂ້ອຍຢາກເອົາໃສ່ສອງຟາກສອງດ້ານເດ້ ກ້ອນເຫັດເບົ້າເຫັດນີ້ຈະໃສ່ສອງດ້ານ. ແລ້ວກໍເລີຍວ່າເອົາເສົາຫຼັກ ເຮັດໄມ້ເສົາໄມ້ຫຼັກຫັ້ນກໍຕ້ອງໃສ່ສອງເຫຼັ້ມ ສອງເຫຼັ້ມຫຼືສາມເຫຼັ້ມນີ້ແຫຼະພີ່ນ້ອງ. ເຮັດແລ້ວລຽບຮ້ອຍແລ້ວກະແນເບິ່ງແລ້ວ ໂອ້ຍ ໄດ້ແລ້ວ ສະບາຍແລ້ວ ສ່ຳນີ້ນະ ຈັ່ງຊີ້ນະ. ແລ້ວກະຊິເອົາຜ້າ ຜ້ານີ້ກໍເປັນຜ້າບັດ ມາຄຸມ ມາມຸງ ມາອ້ອມ ບໍ່ແມ່ນມາມຸງດອກເນາະ ມາອ້ອມ ມາລ້ອມ ຫຼືວ່າມາແວດ ມາແວດອັນໂຮງເຮືອນເຫັດ ຫຼືວ່າຕູບເຫັດຂ້ອຍນີ້ນະ. ກໍເຮັດແບບງ່າຍໆ ບໍ່ຍາກບໍ່ຊາດອກ. ຕັ້ງເສົາມຸງສັງກະສີ ເຮັດຮ້ານ ແບບຮ້ານວາງຂອງໄວ້ຢອງເຫັດ ປຸກເຫັດແລ້ວກະເອົາຜ້າບັດນີ້ແຫຼະ ຊື້ຜ້າບັດນີ້ແຫຼະ ກໍໜຶ່ງມາແວດມາລ້ອມໃສ່ຈັ່ງຊີ້ແຫຼະພີ່ນ້ອງ ເອົາມາອ້ອມມາບັງໃສ່ແນວນີ້ ແລ້ວກະຕອກຕິດ ບາງບ່ອນກະຕອກຕິດ ບາງບ່ອນກະເອົາລວດມັດຈັ່ງຊີ້ນະ ກະເຮັດແນວໃດໄດ້ກະເຮັດໄປສ່ຳນັ້ນເລີຍພີ່ນ້ອງ ຫົວຄິດປັນຍາເຮົາມີສ່ຳໃດກະເຮັດໄປສ່ຳນັ້ນເລີຍພີ່ນ້ອງ ກະບໍ່ຖ້າວ່າຊິຫຼູຊິຫຼາຊິເຮັດເປັນໂຮງເຮືອນໃຫຍ່ຄືເພິ່ນຄືທ່ານດອກ ເຮັດແລ້ວລຽບຮ້ອຍແລ້ວກະເຂົ້າມາທາງໃນບັດນີ້ ຕອກຂ້າງນອກແລ້ວກະເຂົ້າມາທາງໃນ ແລ້ວກະໄຄແດ່ແຕ່ວ່າລູກສາວມາຈັບຊ່ອຍ ບາງມື້ກະລູກສາວຈັບຊ່ອຍ ບາງມື້ກະເຮັດຜູ້ດຽວແນວນີ້ແຫຼະ ຕອກທາງນອກກະຕອກທາງໃນ ຕອກທາງໃນແລ້ວກະຕອກທາງນອກ ແລ່ນໄປແລ່ນມາ ແລ່ນມາແລ່ນໄປ ປານຜີບ້າແຫຼະ ແຕ່ວ່າບໍ່ແມ່ນຜີບ້າເດ້ ບ້າກະແມ່ນບ້າຢາກເຮັດຢາກສ້າງ ບ້າຢາກກິນ ບ້າຢາກມີຢູ່ມີກິນຈັ່ງຊີ້ແຫຼະພີ່ນ້ອງ ລຽບຮ້ອຍແລ້ວ ຜ້າບັດແວດລຽບຮ້ອຍແລ້ວກະເອົາຜ້າກັນແສງ ຫຼືວ່າສະແລນນີ້ມາບັງມາຄຸມໄວ້ ໂອ້ຍ ປັດມືໄວໆແລ້ວຂ້ອຍໄດ້ແລ້ວສ່ຳນີ້ ຄອກເຫັດໂຮງເຮືອນເຫັດຂ້ອຍໄດ້ສົມບູນລຽບຮ້ອຍແລ້ວ ແລ້ວກະຢືນເວີນຢືນໄມ້ເບິ່ງເດ້ພີ່ນ້ອງ ບັດນັ້ນແລ້ວກະເຂົ້າມາໃນຄືເກົ່າ ເລາະໄປເລາະມາ ເລາະມາເລາະໄປຈັ່ງຊີ້ແຫຼະ ເຂົ້າມາໃນນີ້ກະຊິເອົາໄມ້ນັ້ນມາຄ້ຳ ມາກ້າຍຂຶ້ນ ແລ້ວຊິເອົາຜ້າບັດ ຫຼືວ່າຜ້າຢາງຫັ້ນມາຊ້ອນທາງໃນຕື່ມເນາະ ມາຊ້ອນທາງໃນນີ້ ກະເພື່ອວ່າ ອັນຄອກເຫັດ ຫຼືວ່າເຮືອນເຫັດຂ້ອຍນີ້ ຂ້ອຍມຸງສັງກະສີເນາະ ບໍ່ຄືມຸງຫຍ້າເດ້ ລາວກໍເລີຍວ່າເອົາຜ້າບັດນີ້ໄປມຸງຊ້ອນ ຊ້ອນກ້ອງສັງກະສີ ເພື່ອວ່າບໍ່ໃຫ້ເບົາເຫັດກ້ອນເຫັດນັ້ນແຫ້ມຊີ້ນະ ຄັນເວລາແດດຮ້ອນໆນັ້ນ ສັງກະສີມັນຈະຮ້ອນຫຼາຍເນາະ ແລ້ວບັດນີ້ກະຊິມີວິທີໜ້ອຍໜຶ່ງ ຄັນຈະມີວິທີເພື່ອວ່າບໍ່ໃຫ້ວ່າສັງກະສີນັ້ນມັນແຫ້ມ ມັນຮ້ອນເຖິງເບົາເຫັດຫຼາຍຈັ່ງຊີ້ນະ ກໍເລີຍວ່າເອົາຜ້າບັດນັ້ນໄປຊ້ອນ ໄປມຸງໃສ່ຈັ່ງຊີ້ແຫຼະພີ່ນ້ອງ ໄປມຸງໃສ່ແລ້ວ ແຕ່ວ່າທາງເທິງຫັ້ນ ຍາຍວິໄລກໍຈະເອົາຜ້າອັນໃດອັນໜຶ່ງ ເປັນຜ້າໄຖຜ້າຫຍັງໄປບັງປົກລຶ້ມຢູ່ ແຕ່ວ່າຕອນນີ້ກໍຍັງເຮັດຢູ່ທາງໃນຄອກເຫັດ ໃນເຮືອນເຫັດນີ້ຢູ່ພີ່ນ້ອງ ເອົາຊ້ອນ ຊ້ອນ ຊ້ອນເຂົ້າແນວນີ້ ແລ້ວກໍມັດໄປມັດມາ ມັດໃຫ້ມັນປິດມິດຊິດແລ້ວເບີດ ແລ້ວກະຈັ່ງຊິເອົາເບົາເຫັດມາໃສ່ຈັ່ງຊີ້ນະ ຄັນວ່າເຮັດແນວນີ້ແລ້ວກະແນມເບິ່ງທາງນັ້ນ ແນມເບິ່ງທາງນີ້ແລ້ວ ໄດ້ແລ້ວ ສ່ຳນີ້ກໍຖືວ່າໂອເຄ ແລ້ວກະເອົາກ້ອນເຫັດມາໃສ່ ຂົນກ້ອນເຫັດມາໃສ່ ຂົນມາໃສ່ ຂົນມາໃສ່ ແຕ່ວ່າຊຸດນີ້ກໍບໍ່ຫຼາຍດອກພີ່ນ້ອງ ເຮັດທົດລອງເບິ່ງເພື່ອວ່າໄດ້ກິນແກ້ຈຸແກ້ຈົນ ເພິ່ນວ່າ ແກ້ຈຸແກ້ຈົນຫຍັງ ເພິ່ນວ່າ ແກ້ຈຸແກ້ຈົນກະເພື່ອວ່າໄວ້ກິນຍາມເສຍຫຍ້າຊື່ໆນະ ເຫັດ 200 ກວ່າກ້ອນ 250 ປາຍກວ່າກ້ອນນີ້ແຫຼະພີ່ນ້ອງ ເຫັດກະບໍ່ຫຼວງບໍ່ຫຼາຍຫຍັງດອກ ແລ້ວກະເກັບໃສ່ ເກັບໃສ່ ເຮັດຄືຊັ້ນວາງຂອງຂາຍເຄື່ອງຂາຍນີ້ແຫຼະພີ່ນ້ອງ ເຮັດຜູ້ດຽວເດ້ ຕອນນີ້ກະເຮັດຜູ້ດຽວເດ້ ລູກສາວກະບາງມື້ເພິ່ນກະເຮັດຊ່ອຍ ບາງມື້ເພິ່ນກະບໍ່ເຮັດຊ່ອຍເດ້ພີ່ນ້ອງ ກະເຮັດໄປຈັ່ງຊີ້ແຫຼະ ວຽກເຮົາເນາະ ມັນກະບໍ່ໜັກບໍ່ໜາສາຫັດປານໃດດອກ ພໍເຮັດໄດ້ກະເຮັດໄປ ບໍ່ພໍເຮັດໄດ້ເຮົາກະບໍ່ເຮັດຈັ່ງຊີ້ແຫຼະ ເກັບໃສ່ ເກັບໃສ່ ແລ້ວກະຊິໄດ້ສ່ຳນີ້ເດ້ ມັນກະບໍ່ຫຼວງບໍ່ຫຼາຍເດ້ ເພາະວ່າກ້ອນເຫັດ 200 ປາຍກະຊິສ່ຳນີ້ແຫຼະ ຂ້ອຍກະຊິເຮັດສອງດ້ານເນາະ ດ້ານທາງໃຕ້ແລ້ວກະດ້ານທາງເໜືອເນາະ ເອົາໃສ່ລຽບຮ້ອຍສ່ຳນີ້ແລ້ວກະປະໄວ້ນີ້ປານໃດປານໜຶ່ງ ແລ້ວກະປະໄວ້ສາມມື້ຫາສີ່ມື້ເນາະ ພັກກ້ອນມັນໄວ້ໃນໂຮງເຮືອນ ປັບໃຫ້ມັນເຂົ້າກັບສະພາບອາກາດໃນໂຮງເຮືອນ ໃນຄອກເຫັດນີ້ແລ້ວກະຈະມາເຂ່ຍຫົວເຊື້ອຊີ້ນະ ຈະມາເຂ່ຍເອົາອັນຫົວເຊື້ອອອກ ຫຼືວ່າແກະເອົາປອກຄໍ ເອົາ ບໍ່ແມ່ນປອກຄໍພີ່ນ້ອງ ເວົ້າໄປກະຫຼົງເນາະ ແກະເອົາຝາອັດອອກຈາກປອກຄໍຫັ້ນ ແລ້ວກະຈະມາເຂ່ຍຫົວເຊື້ອອອກຊີ້ນະ ອັນໃນພື້ນໂຮງເຮືອນເຫັດນີ້ກະສີຂາວໆນີ້ກະບໍ່ແມ່ນຫຍັງເດີພີ່ນ້ອງ ມັນຈະແມ່ນປູນ ປູນໄປຫວ່ານເພື່ອຂ້າເຊື້ອເນາະ ຫວ່ານຂ້າເຊື້ອລຽບຮ້ອຍ ແລ້ວກະເອົາເບົາເຫັດເຂົ້າມາແນວນີ້ແລ້ວ ພັກໄວ້ໃນນີ້ ແລ້ວກະມາແກະຝາ ມາໄຂຝາອັດມັນ ແລ້ວກະເຂ່ຍຫົວເຊື້ອອອກ ເອົາກັ້ນບ່ວງນີ້ແຫຼະ ເຂ່ຍຫົວເຊື້ອ ເຈາະ ເຈາະອອກ ເຮັດໄປເຮັດມາ ແລ້ວກະເອົານ້ຳເຫຼົ້ານັ້ນມາລ້າງມືແດ່ ແລ້ວກະມາລ້າງກັ້ນບ່ວງແດ່ ເພື່ອວ່າຮຸກຖູບໍ່ໃຫ້ມັນມີສິ່ງເປາະເປື້ອນ ຢ້ານກ້ອນເຫັດມັນຈະເປັນເຊື້ອລາ ຈະເກີດເຊື້ອລານະພີ່ນ້ອງ. ເຫັດນີ້ກະເຫັດສະອາດສຸດໆ ແລ້ວບໍ່ໄດ້ເປາະ ບໍ່ໄດ້ເປື້ອນ ບໍ່ໄດ້ສົກກະປົກຫຍັງຈັກຢ່າງເລີຍ. ເຮົາເຮັດກ່ຽວກັບເຫັດນີ້ນະ ບາງຄົນວ່າ ໂອ້ ເອົາມາກິນນີ້ລ້າງສີ່ນ້ຳຫ້ານ້ຳກ່ອນຈັ່ງເປັນກິນ ຢ້ານເພິ່ນເຫັດເປື້ອນເຫັດເປາະ. ມັນບໍ່ແມ່ນເດີພີ່ນ້ອງ. ຄວາມສະອາດນີ້ສຸດໆ ກັບອັນເຫັດ ເຫັດປູກເຫັດນີ້ແຫຼະ. ຄັນວ່າເຫັດສົກກະປົກ ເຫັດເປື້ອນ ເຫັດເປິນີ້ ມັນກໍຈະບໍ່ອອກພີ່ນ້ອງ. ຫຼັງຈາກວ່າແກະແລ້ວ ໄຂແລ້ວ ແລ້ວກະເຕັມອ່າງເນາະ. ໄຂອອກລຽບຮ້ອຍ ແລ້ວກະຊິເອົາໄປໄວ້ ແລ້ວກະຊິມາເບິ່ງ ກວດກາເບິ່ງວ່າຈັກມື້ມັນຈັ່ງຊິອອກຊີ້ນະ. ກະເຮົາກໍມາກວດປະໄວ້ເນາະ ກວດໄປກວດມາ ເບິ່ງໄປເບິ່ງມາແລ້ວ ກວດກາສະພາບແວດລ້ອມໃນໂຮງເຮືອນເຫັດ ແລ້ວກະຈະເອົານ້ຳມາຫົດສາກ່ອນ. ຫົດນ້ຳກໍບໍ່ຫົດຫຼາຍ ກໍຫົດເບົາໆ ບໍ່ຕ້ອງຫົດຫຼາຍເທື່ອ. ຫຼັງຈາກວ່າ 3 ຫາ 4 ວັນ ກໍຈະເຫັນດອກເຫັດນັ້ນໂຜ່ອອກມາແລ້ວ. ຈາກນັ້ນກໍເຮົາຈະເລັ່ງນ້ຳເນາະ ເລັ່ງນ້ຳໃຫ້ດອກເຫັດນັ້ນໃຫຍ່ໄວ ຈັ່ງຊີ້ນະ ໃຫ້ໂຮງເຮືອນເຫັດນັ້ນປຽກຊຸ່ມໄປຕະຫຼອດເນາະ. ເອົາ ມາຮອດນີ້ກໍຊິຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບໃຫ້ຍາຍວິໄລມ່ວນໆແດ່ເດີ ເພື່ອເປັນກຳລັງແຮງໃຈໃຫ້ຂ້ອຍສູ້ໆ ແລ້ວກໍເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງທຸກໆທ່ານໄດ້